ປາໂທ້ ພໍ່ໃຫຍ່ປີ້ງຊີ້ນ ປີ້ງຊີ້ນ ເອົາມາແຕ່ໃສຊີ້ນຫະ? ຮະ? ບໍ່ ເອົາມາແຕ່ໃສຊີ້ນຫະ? ມາແຕ່ເຮືອນພີ່ນ້ອງ ພີ່ນ້ອງ. ໂອ້ ຊິປີ້ງສູ່ເພິ່ນກິນນີ້ຫວາ? ເອີ ມື້ນີ້ຄືໄດ້ກິນອາຫານແຊບແລ້ວເນາະພໍ່ໃຫຍ່. ເຈົ້າ. ໂອ້ ໄດ້ກິນອາຫານແຊບແລ້ວມື້ນີ້ ຈະໄດ້ຊີມສີມືຜູ້ສາວແລ້ວມື້ນີ້ເນາະ. ເຈົ້າ. ແຕ່ກໍເຄັມເກືອກໍບໍ່ຈັກແລ້ວເດີ ຜູ້ສາວກໍຍິ້ມເປີຍເປີຍພຸ້ນນາ ຜູ້ສາວກໍ. ສະບາຍດີ ສະບາຍດີ. ສະບາຍດີ. ໂອ້ ໃສ່ຊຸດ ລປພ ພີ່ນ້ອງ. ເຈົ້າ. ຄືມາດັງໄຟເຮັດຈັ່ງໃດນີ້ບໍ່? ຮະ? ຄືມາເກາະດັງໄຟ ກໍ່ໄຟຢູ່ພີ້ມື້ນີ້? ໂອ້ຍ ບໍ່ ມານີ້ນະ ກໍ່ໄຟໃຫ້ຜູ້ສາວເດ້. ເຈົ້າ ເຈົ້າ. ໂອ້ໂທ້ ມື້ນີ້ກໍໃຈດີແທ້ ມາດັງໄຟເຮືອນຜູ້ສາວບັດນີ້. ເຂົາຢາກໜຶ້ງເຂົ້າໜຶ້ງປາເດ້. ເອີ ເຂົາຢາກໜຶ້ງເຂົ້າໜຶ້ງປາບໍ່? ເຈົ້າ. ປາໂທ້ ພໍ່ໃຫຍ່ນີ້ ພໍ່ໃຫຍ່ຫຼາຍໃຈ. ເປັນຫຍັງວ່າ 3 ໂມງປາຍ ມື້ເຂົ້າ 3 ໂມງ. ເປັນມາພີ້ກໍໄດ້ພໍ່ໃຫຍ່ຫຼາຍໃຈເດ້ ພໍ່ໃຫຍ່ນີ້ ແຕ່ລະມື້ນີ້ໄປຫາຈີບແຕ່ຜູ້ສາວ ປູ້ ໄປຫາແຕ່ຜູ້ສາວ ໄປຫັ້ນໄປນີ້ ສຸດຍອດເລີຍ. ໂອ້ ຄົນບໍ່ມີຄອບຄົວເນາະ ຄົນໂສດເນາະ. ເອີ ເຈົ້າ ເຈົ້າ. ໄປເລື້ອຍ ໆ ໃສມັນກໍໄປຄືວ່າແຫຼະ. ປາໂທ້ ຫາຈັບປາຫຼາຍໂຕໂພດ. ເອົາຫຼາຍໂຕແລ້ວວ່າມັນຈຶ່ງອີ່ມ. ໃສເດ້ຜູ້ສາວ ເພິ່ນເຮັດຫຍັງເດ້ເບິ່ງ? ປາຊິວຕົວດຽວມັນກໍຊິອີ່ມບໍ່? ເອີ ໂດ ເບິ່ງເຮືອນ ເຮືອນຊານຜູ້ສາວພີ່ນ້ອງ. ໃສ ໃສເອື້ອຍມາຢັດຫະ? ເຮັດຫຍັງນະ? ໂອ້ ຜູ້ສາວຍັງຢູ່ເຮືອນ ປາດເຮັດແນວໃດ ຊິປີ້ງບໍ່? ເອີ ລົງມາປີ້ງມັນໂດ ຊິເບິ່ງນີ້. ເພິ່ນກຳລັງຊິປີ້ງຊີ້ນໝູ ເພິ່ນວ່າຊິປີ້ງຊີ້ນໝູສູ່ແມ່ໃຫຍ່ກິນເດ້ ເພິ່ນວ່ານີ້. ຖ່ານກ່ອນ. ອໍ ໃສ່ອີກຟືນຫະ ຊຸມຟືນໃຫ້ມັນເປັນຖ່ານ ຊຸມໃຫຍ່ຫັ້ນຈຶ່ງເປັນຖ່ານ ເກັບໃສ່ໂລດ. ຊິເອົາຟືນລາວມາຈູດຫຼິ້ນເບິດ. ເອີ ເອົາຊຸມໃຫຍ່ໆ ເປັນຫຍັງ ຈູດກໍຈູດເຮືອນລາວ ບໍ່ໄດ້ຈູດເຮືອນເຮົາ. ຈູດຟືນເຮືອນລາວ ແລ້ວກໍໄດ້ຈີ່ປີ້ງ ຈະໄດ້ສຸກງ່າຍ ຈະໄດ້ເປັນຖ່ານເດ້. ຜູ້ໃສ່ທາງພຸ້ນມັນຈະເປັນຖ່ານ. ຮະ? ບໍ່ຕ້ອງກາດກໍໄດ້ນະ ໃສ່ນັ້ນໂລດ ໃສ່ດີໆໂລດ. ກາດຕ້ອງຂາດເລີຍ. ປາໂທ້ ຜູ້ສາວຊິປີ້ງຊີ້ນໝູເນາະ ສູ່ພໍ່ໃຫຍ່ກິນ. ເພິ່ນໄດ້ຊີ້ນໝູມາແຕ່ໃສເດ້ເນາະ? ຂຶ້ນໄປເບິ່ງຜູ້ສາວເພິ່ນຊິປີ້ງຊີ້ນເນາະ. ບໍ່ເຄີຍຂຶ້ນເຮືອນເພິ່ນຈັກເທື່ອໄດ໋ນີ້ໄດ໋. ເບິ່ງກັນເດີ ຂຶ້ນເບິ່ງ. ຄືມືດແທ້ວະ? ອ້າວ ນ້ອງບໍ່ມີໄຟຟ້າ ບໍ່ມີໄຟຟ້າບໍ່ເຈົ້າ? ກໍບໍ່ມີແລ້ວ. ເອີ ໂຊລາເຊວກໍບໍ່ມີບໍ່? ບໍ່. ເອົາບໍ່ ພໍ່ບ່າວຊິຊື້ໃຫ້. ເອົາ ບໍ່? ເອີ. ເອີ ມາ ປາ ເຮືອນລາວບໍ່ມີໄຟຟ້າພີ່ນ້ອງເອີຍ. ຄືວ່າລາວມີໄຟ ບໍ່ມີເນາະ. ບໍ່ມີ ບໍ່ມີໄຟຟ້າ. ແລ້ວເຈົ້າຢູ່ແບບໃດ ໄຕ້ຫຍັງກະຕອນເຢັນ ກິນເຂົ້າກິນນ້ຳຫະ? ຮະ? ໄຕ້ໝໍ້ໄຟ. ໄຕ້ໝໍ້ໄຟບໍ່? ເອີ. ປາດ ຄັນຜູ້ບ່າວເຫັນນີ້ ເຂົາກໍຊິຊື້ໃຫ້ກໍບໍ່ຈັກເດີ. ເອີ ມັນກໍຊື້ໃຫ້ນະ ເຂົາວ່າ. ຮະ? ເຂົາວ່າຜູ້ສາວຄືເວົ້າວ່າຍິ້ມຕະຫຼອດ ຜູ້ສາວຍິ້ມງາມວ່າ ຜູ້ສາວຍິ້ມງາມ ຍິ້ມຕະຫຼອດເພິ່ນວ່າ. ເຈົ້າໄປໃສເມື່ອກີ້ນີ້? ຂ້ອຍຕາມຫາທົ່ວມັນ. ໄປຫຼິ້ນ. ໄປຫຼິ້ນເຮືອນໃຜ? ໄປຫຼິ້ນເຮືອນເອື້ອຍນ້ອງພຸ້ນແລ້ວ. ກໍຂ້ອຍລະຫາໃສເດ້. ຜູ້ສາວເພິ່ນໄປທາງໃດເດ້? ຖາມຫາ ບໍ່ຈັກວ່າໄປລີ້ຢູ່ພຸ້ນເນາະ. ຝົນຕົກປະ? ຝົນຕົກຫຼິ້ນ ຝົນຕົກບໍ່ແຮງເນາະ. ຄືຈະກະແຮງຊຸມມື້ນັ້ນມາ. ອໍ ໄດ້ຊີ້ນໝູ. ເອົາມາແຕ່ໃສຊີ້ນໝູນະ? ມາແຕ່ເຮືອນພີ່ນ້ອງບໍ່? ເອີ ມາແຕ່ເຮືອນພີ່ນ້ອງ. ອໍ ຊື້ແລ້ວເພິ່ນໃຫ້ນະ? ເພິ່ນໃຫ້ກິນ. ເອີ ເພິ່ນໃຫ້ກິນເນາະ. ໂອ້ຍ ໃສ່ຫຼາຍພໍດີກໍເຄັມ ພໍດີກິນບໍ່ໄດ້ເດີ. ໃສ່ຕື່ມຢູ່ຕະຫຼອດ ເດ ເຮັດໃຫ້ກິນບໍ່ໄດ້. ແລ້ວເອົາ ເຈົ້າປີ້ງຊີມ ເຈົ້າປີ້ງມັນກໍຊີມເບິ່ງ ມັນນັ້ນກໍຄ່ອຍ ຄັນມັນບໍ່ພໍກໍໃສ່ໃໝ່. ເບິ່ງ ເອົາມາພີ້ດູ ກິ້ງມາພີ້ດູ ຈະໄດ້ເຫັນ. ເປີດດູ ເປີດດູ ໃຫ້ FC ເບິ່ງກົບ. ປ້າ ຄືບໍ່ມີກະຖັງ? ປ້າໂທ້ ແລ້ວຫາເປັນເນາະ ຫາກິນເປັນລູກສາວເຈົ້າເນາະ. ອັນນັ້ນ ຢ້ານເຂົາໄປສັບບ່ອນມັນມີນ້ຳ. ລາວຫາເປັນເນາະ. ລາວໄປກັບໃຜ? ໄປກັບໝູ່. ໃຜໝູ່ລາວ? ໄວລຸ້ນຄືກັນ. ເອີ ໄວລຸ້ນຄືກັນ. ເອີ ລູກເຈົ້າຫາກິນເປັນເນາະ. ເອີ. ເປັນຄືແມ່ເນາະ ແມ່ເປັນເນາະ. ເອີ. ແນວແມ່ມັນຫາເປັນ ລູກກໍເປັນເນາະ. ແມ່ມັນເອົາ. ປ້າໂທ້ ວາດສະໜາໃຜເດ້ ຈະໄດ້ເປັນເມຍເປັນຜົວລາວ ຫາກິນກັບ ຈະໄດ້ເປັນເຂີຍ ຈະໄດ້ກິນກົບຫຼາຍ. ບໍ່ໄດ້ມາ ມັນກໍເອົາລູກ ມັນກໍ ອ້າວ ອັນນີ້ເປັນ ອັນນີ້ໄປສັ່ງແຄວມາແຕ່ໃສກັນນີ້? ເອົາແຄວອັນນີ້ຫັ້ນແຫຼະ ໃຜ ມາເຊົ້ານີ້ ມາເຊົ້ານີ້. ອ້າວ ໄປເອົາແຕ່ເຊົ້ານີ້ແນມ ເມື່ອວານມັນເຂົ້າມາໃຫ້ໂຕໜຶ່ງ. ປ້າໂທ້ ຜູ້ບ່າວຕາມຫາເຈົ້າຈົນທົ່ວມາ. ໃຊ້ໄມ້ເຫັບມີ? ອ່ະ ເຫັບເດີ ປີ້ງດູເປັນບໍ່? ຄັນປີ້ງບໍ່ເປັນບໍ່ຕ້ອງເອົາຜົວເດີ. ເພິ່ນວ່າຫັ້ນນະ. ເອີ ນີ້ເອົາໄມ້ໂຕໃຫຍ່ນີ້ ນີ້ ນີ້ ຈະໄດ້ຜົວບັດນີ້ ເຮັດບໍ່ເປັນລະບໍ່ເອົາຜົວ. ເອີ ຄັນປີ້ງບໍ່ເປັນນະບໍ່ຕ້ອງເອົາຜົວ. ເອີ. ຢູ່ເປັນໂສດ ຄັນປີ້ງເປັນລະເອົາໄດ້. ໂອ້ຍ ລະດັບນີ້ລະປີ້ງຫັ້ນເປັນໂຕພຸ້ນ. ປີ້ງເປັນໂຕ ເອົາ ຈະເອົາໄມ້ເຫັບໄປໄດ້ໃສ່ໄດ້. ອ້າວ ເອົາມາເຮັດໄງ? ປ້າໂທ້ ເປັນໄດ້ນອນໜາວຢູ່ບໍ່ກາງຄືນ? ເອີ ໜາວຢູ່. ເຂົ້າກໍໄວ້ສອງຂ້າງເນາະ. ໄວ້ໄດ້ ເຂົ້າກໍໄວ້ສອງຂ້າງ ເພື່ອບໍ່ນອນ ບໍ່ນອນແລ້ວແບບຢູ່ແບບເສຍ ປ້າ ນອນໃນໃສສອງແມ່ລູກນີ້? ນອນນີ້ບໍ່? ເອີ. ປ້າ ນອນນຳກັນນີ້ບໍ່ແມ່ລູກ? ເອີ. ປ້າໂທ້ ອຸ່ນເດີນອນກັບແມ່ລູກເນາະ. ອຸ່ນບໍ່ນອນ ໜາວຫຼືອຸ່ນ? ເອີ ອຸ່ນນະນອນກາງຄືນເນາະ. ເອີ. ມື້ຄືນນອນຜູ້ບ່າວເດີໄປເດີ. ເອົາ ຄືປີ້ງຫຼາຍແທ້? ເອີ ເອົາອີກກິນມາ. ປ້າ ປີ້ງຫຼາຍແທ້ນີ້ ປີ້ງສູ່ຜູ້ບ່າວກິນຕິ? ເອີ. ເຕີ ເພິ່ນປີ້ງໝູພີ່ນ້ອງ ເພິ່ນໄປຫຼິ້ນນຳພີ່ນ້ອງເພິ່ນເມື່ອກີ້ນີ້ເນາະ ໄປຫຼິ້ນນຳພີ່ນ້ອງເພິ່ນ ແລ້ວໄປຫາເພິ່ນບໍ່ເຈີ ຕາມຫາຈົນທົ່ວໝົດພຸ້ນ ໄປພໍ້ຢູ່ກາງບ້ານພຸ້ນ ວ່າຊິເມືອແລ້ວໄດ້ບໍ່ເຈີເຈົ້າໄດ້. ຂະຫຍັບອີກ ສະມັດຕິດຊີ້ນແທ້. ນອນແບບນີ້ແຫຼະ ຄົນເມືອງນອງນອນໄດ໋. ເອີ ແບບນີ້ແຫຼະ. ແບບເຈົ້ານອນນັ້ນແຫຼະ ຄົນນອນ. ໂອ້ ນີ້ແຫຼະເຮືອນຄົນໂສດເນາະ ບໍ່ມີຜູ້ຊາຍກໍປະມານນີ້ເນາະ. ເອີ. ຄັນມີຜູ້ຊາຍພາເຮັດພາສ້າງມັນກໍດີກວ່ານີ້ເນາະ. ບ່ອນເຮືອນກໍຢູ່ສະອາດເນາະ. ໄປ ລົງໄປປີ້ງ ໄປເບິ່ງເພິ່ນປີ້ງ ພີ່ນ້ອງເອີຍ. ຜູ້ສາວ ຊວນຕູມີໄປເບິ່ງຜູ້ສາວ ໄປຫຼິ້ນຜູ້ສາວ ໄປທັກທາຍເບິ່ງວ່າ ຜູ້ສາວຄົນທີສາມ ພີ່ນ້ອງ. ໂອ້ຍ ສຸດຍອດພີ່ນ້ອງ. ປ້າ ຕົວໄມ້ອັນນັ້ນ ພື້ນປີ້ງໄດ້ແລ້ວບໍ່ພໍ່ໃຫຍ່? ປີ້ງໄດ້ຍັງໄງໄມ້ພື້ນນີ້? ເອົາ ເຄຍໆດູ ເພິ່ນຊິເອົາຊີ້ນໝູມາປີ້ງແລ້ວ. ເຄຍໆດູ ເປັນຖ່ານຄ້າງຄຸ້ມຢູ່ ເດ້ ໄດ້ຢູ່ດອກ ພຸ້ນ ຄ້າງໄປທາງພຸ້ນ.